ນີ້ເນາະ ບັນຍາກາດຕອນເຊົ້າໆ ກໍລົດລາງຍານພາຫະນະກໍຊິບໍ່ຫຼາຍ. ມື້ນີ້ຂ້າພະເຈົ້າແມ່ນຕື່ນເຊົ້າກ່ອນທຸກມື້ເນາະ. ມື້ນີ້ແມ່ນເຊົ້າຫຼາຍ 2 ໂມງເຊົ້າກໍຕື່ນແລ້ວ. ຜູ້ໃດທີ່ຊົມຄລິບວິດີໂອຂອງຂ້າພະເຈົ້າເນາະ ຕິດຕາມກັນແດ່ເດີ. ລາຍການອາດຈະບໍ່ມີຫຍັງທີ່ວ່າເປັນຕາສົນໃຈ, ແຕ່ຄັນໃຜເບິ່ງແລ້ວເນາະ ວ່າເບິ່ງຈົນຈົບນີ້ ຂໍຂອບໃຈເນາະ. ບັນຍາກາດຕອນເຊົ້າໆ ຄັນໃຜລຸກແລ້ວກະ ຄັນວ່າມີເວລາກໍອອກກຳລັງກາຍກັນແດ່ເດີ. ແຕ່ສ່ວນຂ້າພະເຈົ້າກໍບໍ່ເຄີຍອອກກຳລັງກາຍເທື່ອດອກ ເພາະໄປຕະຫຼາດແຕ່ເຊົ້າ ກໍກັບມາກໍ 5-6 ໂມງ ມາແລ້ວມານອນຕໍ່. ເປັນຊ່ອງທີ່ວ່າຂ້າພະເຈົ້າເຮັດໃໝ່ເນາະ. ຄຳເວົ້າຄຳຈາກໍອາດຊິບໍ່ຄ່ອງ, ເວົ້າກໍບໍ່ມ່ວນ. ນີ້ ໂຕນີ້ແມ່ນຮ້ານອາຫານເຟສທູເຟສ. ເສັ້ນທາງໂຕນີ້ແມ່ນເສັ້ນທາງຜາຂາວທີ່ວ່າຄຳຮຸ່ງ, ເສັ້ນທາງເຟສທູເຟສເນາະ. ໂຕນີ້ເປັນເສັ້ນທາງທີ່ວ່າຄົນອອກຈາກເທັກຈາກບາມາກໍຊິມາຊອກກິນເຂົ້າປຽກ ກິນເຂົ້າຕອນເຊົ້າ. ແຖວນີ້ຮ້ານອາຫານນີ້ຊິເປີດ ຖືວ່າເປີດຈົນແຈ້ງເນາະ ເພາະວ່າຮ້ານອາຫານມັນເປີດຊ່ວງເດິກໆ ເພາະຊ່ວງເຊົ້າເຂົາເຈົ້າບໍ່ໄດ້ເປີດ. ເອົາ ທ່ານຜູ້ຊົມຜູ້ໃດເນາະ ແລະວ່າໝູ່ເພື່ອນອ້າຍນ້ອງ ທີ່ວ່າຕື່ນໂມງນີ້ກໍຄອມເມັນກັນແດ່ເດີ ວ່າພາກັນຕື່ນແຕ່ຈັກໂມງເນາະ ຫຼືວ່າມີຄົນທີ່ວ່າບໍ່ໄດ້ນອນເລີຍ ແບບເອົາຈົນແຈ້ງເນາະ ສາຍແຈ້ງ ສາຍແຈ້ງ. ເອົາ ຄລິບນີ້ກໍຊິສ່ຳນີ້ເດີ ຝາກກົດຕິດຕາມກັນແດ່. ເອົາໄວ້ຄລິບວິດີໂອໜ້າ ຊິມາເວົ້າສູ່ກັນຟັງອີກເນາະ.